ະບາຍດີພີ່ນ້ອງ, ມື້ນີ້ກະຕອນເຊົ້າວັນໃໝ່ເນາະ. ມື້ນີ້ເຮົາຊິມາເຮັດໜຶ້ງໄຂ່ສູ່ພີ່ນ້ອງເບິ່ງເນາະ. ດຽວເຮົາຊິໄປເຮັດ ແລ້ວກໍຊິຖ່າຍໃຫ້ເບິ່ງເນາະ. ຈະໄດ້ເອົາລູກນອນກ່ອນ ເຮົາຈັ່ງຊິເຮັດໃຫ້ເບິ່ງເນາະ. ເຂົ້າກ້ອງ ເຂົ້າກ້ອງ ຕຶມ ນີ້ລູກເຮົາ. ລູກເບິ່ງກ້ອງໄວ້ ເບິ່ງກ້ອງ. ຊື່ທ້າວໂນອາ ໂນ. ຈັກໜ້ອຍໄປເຮັດໜຶ້ງໄຂ່ໃຫ້ລຸງປ້າເບິ່ງເນາະ. ດຽວເຮົາໄປເຮັດໜຶ້ງໄຂ່ແລ້ວເຮົາຊິຖ່າຍໃຫ້ເບິ່ງ. ນີ້ເນາະ ບັນຍາກາດຢູ່ນອກ ບ່ອນທີ່ເຮົາເຮັດວຽກ ບ່ອນທີ່ຄອບຄົວເຮົາຢູ່ເຮັດວຽກເນາະ. ດຽວຊິພາຍ່າງໄປເບິ່ງຜັກທີ່ເຮົາປູກໄວ້ເນາະທຸກຄົນ. ນີ້ແຫຼະທຸກຄົນ. ນີ້ຄືໝາກຖົ່ວເນາະ ທີ່ເຮົາປູກໄວ້ເນາະ, ມັນກຳລັງເປັນດອກເປັນໝາກ ອອກ ມີໃບໂຫລະພາ. ອັນນີ້ກໍປ່າໝາກບວບເນາະ ທີ່ເຮົາປູກໄວ້ ພໍໄດ້ກິນຢູ່ພີ່ນ້ອງ ປູກໄວ້ກິນ ມີຂ່າ ມີຄົບໝົດເນາະ. ໝາກບວບກຳລັງເປັນໝາກ. ມີໝາກອຶເນາະ ຫາກະປູກໃໝ່ໆ. ເນາະ ຕອນນີ້ກໍລູກຫຼັບແລ້ວເນາະ ເຮົາປະເພິ່ນນອນຢູ່ຫ້ອງຜູ້ດຽວເນາະ. ເຮົາຈະມາເຮັດໜຶ້ງໄຂ່ສູ່ພີ່ນ້ອງເບິ່ງເນາະ. ເຮົາກໍບໍ່ເຄີຍເຮັດເນາະ ຫາກະຊິເຮັດຄັ້ງແລກ ຖ້າເບິ່ງນຳກັນ. ດຽວກ່ອນອື່ນເຮົາຈະໄປລ້າງໄຂ່ກ່ອນ. ລ້າງແລ້ວແລ້ວ ເຮົາຈະມາຕອກໃສ່ຖ້ວຍກັບປຸງ. ກິນຫຼາຍ ມັນມີນ້ຳ ອັນໃຈເຢັນນຳໝົດເລີຍ ມັນກິນ ແລ້ວກໍລົມເຢັນເຮົາອີກ. ມັນກໍເນາະ ເຈັບປານນັ້ນກໍຍັງຈະລ້ຽງລູກຢູ່ເນາະ. ເຈັບຈົນຊິຕາຍ. ມັນບໍ່ນອນຢູ່ທາງເຢັນຊິນະ. ບໍ່ນອນກໍແກໃຫ້ມັນນອນຈ້ະ. ປັກມັນນອນ ຕອກໄປນີ້ເນາະ ເພາະວ່າເຮົາຈະໜຶ້ງໃສ່ໜ່ວຍມັນຄືເກົ່າເນາະ. ລັອກເຮັດຫຍັງ? ລັອກເຮັດຫຍັງ? ບໍ່ລັອກກໍໄດ້ ຂ້ອຍຍັງຊິເຂົ້າໄປ. ບໍ່ລັອກນະ ຈະໄມ່ອອກ ຈະໄມ່ເຂົ້າມາ. ຢ້ານລູກຕື່ນ ຢູ່ຫ້ອງ. ຊິມາປຸງເນາະ. ມັນກໍບໍ່ມີຫຍັງຫຼາຍ ໃສ່ຂະໜໍ່ ໃສ່ຂະໜໍ່ໄປເລີຍ. ພໍດີເຮົາເບິ່ງສູດມາຈາກຢູທູບເນາະ ເພາະວ່າເຮົາບໍ່ເຄີຍເຮັດເທື່ອ. ໃສ່ແປ້ງນົວໜ້ອຍໜຶ່ງ ໃສ່ນ້ຳປາ ເຄັມຈັກແຫຼະ. ໄຂ່ນີ້ກໍເຮົາຊື້ເອົາເນາະ ແຕະໜຶ່ງ 45,000 ເບີ 5 ນ້ອຍໆ ນ້ອຍໆ. ເນາະ ເຮົາປຸງແລ້ວແລ້ວເນາະ ບາດນີ້ເຮົາຊິມາກອກໃສ່ໜ່ວຍໄຂ່ເນາະ ກອກໃສ່ໜ່ວຍໄຂ່ເລີຍ. ເຮົາບໍ່ມີຜັກບົ່ວໃສ່ເນາະ ເພາະວ່າເຮົາບໍ່ໄດ້ປູກ ແລ້ວກໍບໍ່ໄດ້ໄປຊື້ ກໍເລີຍໃສ່ຊ່ຳທີ່ມີ. ເປືອກໄຂ່ນີ້ ເປືອກໄຂ່ເຮົາລ້າງ. ແມ່ນບໍ່? ແລ້ວລຽບຮ້ອຍ ຫຸ່ນໜຶ່ງ. ເດ ຕອນນີ້ເຮົາກໍຄ້າງໝໍ້ລຽບຮ້ອຍເນາະ ຊິມາໜຶ້ງກັນເລີຍ. ເຮົາບໍ່ມີແນວຮອງ ເຮົາຊິຮອງໃສ່ແຕະໄຂ່ມັນແຫຼະ ປາດເລີຍ.